ປາແດກ ປາແດກ ແປ້ງນົວ ນ້ຳຕານ ປາກະປ໋ອງ ນ້ຳມັນ ມີໄຂ່ ນີ້ໄຂ່ກະສອງແຕະ ໄຂ່ກະ ມີກະສອງແກັດ ເອົາບໍ່? ເອົາ. ເອົາ ເອົາ ແລ້ວກະໃຫ້ເພິ່ນເອົາ ຊິໃຫ້ເພິ່ນຫິ້ວລົງໄດ້ກັບລູກເພິ່ນ ພີ່ນ້ອງ ຊິເອົາລົງໄດ້ບໍ່? ຕ້ອງໄດ້ ເພາະວ່າເຮົາບໍ່ໄດ້ເອົາໂຕໜັກປານໃດເດ້ເນາະ. ແມ່ນໆ. ເຂົ້າດຽວມານຳຫຼັງ. ໂດຍ. ເພາະວ່າມັນຝົນຕົກພີ່ນ້ອງ ກັບອີກຢ່າງເຂົ້ານັ້ນ ບ່າວບອດເອົາມາໃຫ້ແລ້ວເດ້ເນາະ ບ່າວວຽງເນາະ. ແມ່ນ. ແລ້ວກະດຽວໃຫ້ມັນແດດມັນຫຍັງກ່ອນ ດຽວເຮົາຈັ່ງເອົາມານຳຫຼັງເຂົ້າ ອັນນີ້ເອົາເປັນເບື້ອງຕົ້ນກ່ອນ. ໂດຍ. ຂອງຢູ່ຂອງກິນ ຂອບໃຈແມ່ຈາກສະວິດເຊີແລນແດ່ ສາວແຕງອ່ອນ ຍົກມືຂຶ້ນອີ່ຫຼ້າ ນ້ອງອ້ອຍ. ຂອບໃຈເດີ ແມ່ຫຍັງ ແມ່ ບໍ່ ເພິ່ນບໍ່ບອກຊື່. ຂອບໃຈເດີ ແມ່ເອີຍ ຊີ້ລະ ແມ່ເອີຍ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ປອດໄພໄປທາງໃດກະໃຫ້ເບິ່ງລູກເບິ່ງຫຼານນີ້ແຫຼະ ລ້ຽງລູກຜູ້ດຽວຊະ ໃຫ້ເພິ່ນລ່ຳເພິ່ນລວຍເນາະ ເພິ່ນລ່ຳເພິ່ນລວຍ. ສາທຸ ເອົາ ບາດນີ້ ໄປ ສາວແຕງອ່ອນກັບລູກຊິເອົາເມືອໄດ້ບໍ່? ເອົາເບິ່ງດູ ເຈົ້າກໍແບ່ງກັນ ຄັນເອົາເມືອບໍ່ໄດ້ ຢ່າເຮັດໄຂ່ຕົກແຕກເດ້ ໄປແລ້ວພີ່ນ້ອງເອີຍ. ຮະ ຄາສິໂນ ໄປສະຫວີດບໍ່? ສະບາຍດີ. ໂອ້ຍ ສະບາຍດີ. ຄາສິໂນໄປ ໄປທອງ. ນີ້ບໍ່? ແມ່ນ. ໂທຫານ້ອງຫຼ້າຢູ່ກີ້ນີ້ວ່າ ກຳລັງວ່າຊິເຂົ້າໄປຫາເຈົ້າ ຖ້າສາວແຕງອ່ອນມາກ່ອນ ມາຫາເພິ່ນ ວ່າຊິມາຫຼິ້ນນຳນີ້ແຫຼະ ມັນໄປໃສບໍ່ໄດ້ ໄປຫາຄຳຫຼ້າກໍ ມືດໃໝ່ເດ້. ກາບທັກທາຍສະບາຍດີພີ່ນ້ອງ ສະບາຍດີ ແລະ ສະຫວັດດີທຸກຄົນທຸກທ່ານເດີ ບໍ່ວ່າຊິຢູ່ໃກ້ຢູ່ໄກ ຝັ່ງໄທຝັ່ງລາວ ແລະ ຕ່າງປະເທດ. ເດີນທາງແລ້ວພີ່ນ້ອງເອີຍ ເດີນທາງກະຄືວ່າມືດໆແທ້ເດ້ເນາະ ພີ່ນ້ອງເອີຍເນາະ. ໂຕ ນີ້ມືດຄຶ້ມມາອີກແລ້ວເນາະ ບ່າວວຽງເນາະ. ໂດຍ ສະບາຍດີເດີ ສະບາຍດີບ່າວວຽງ. ມືດມາອີກແລ້ວ ມືດມາອີກແລ້ວ ບ່າວວຽງວ່າ ໄດ້ເດ້ບາດນີ້ ແດດໜ້ອຍໜຶ່ງ ພໍຊົ່ວໂມງນີ້ ເຫັນບ່ອນອັນເຮືອນປ້າແອຫັ້ນເນາະ ແດດກໍໄດ້ ປະມານ 30 ນາທີ ແດດອອກມາ ມືດມາອີກແລ້ວ. ສຳບາຍດີພໍ່ໆແມ່ໆ ເອື້ອຍອ້າຍ FC ທີ່ເຄົາລົບຮັກສູ່ ຕົກແລ້ວບ່າວວຽງເອີຍນະ ໂອ້ຍ ຕົກອີກແລ້ວ ຍິບເດ້ ເລີ່ມຢາດກັນແລ້ວເນາະ. ຕາຍ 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 ແບບນີ້ ຄືວ່າແດດຄືແດດກີ້ນີ້. ທຸກຄົນ ທັກທາຍສຳບາຍດີເນາະ ທຸກຄົນເນາະ. ຄືວ່າຕອນນີ້ນະ ຕຸສິດກຳລັງເດີນທາງເດີພີ່ນ້ອງເອີຍ ກັບບ່າວວຽງ ກໍວ່າຊິໄປຫາຄຳຫຼ້ານັ້ນແຫຼະພີ່ນ້ອງ ວ່າຊິໄປຫາຄຳຫຼ້າ ແຕ່ວ່າມາລຸ້ນເບິ່ງວ່າເຮົາຊິໄປຮອດຫຼືບໍ່ຮອດ ເຮົາຊິໄປຮອດໃສ. ນັ້ນ ຝົນຕົກມາອີກແລ້ວເດ້. ແລ້ວກະມີຜູ້ໂຊກດີທຸກຄົນເອີຍເນາະ ຄືເວົ້າຫັ້ນແຫຼະ ມີຜູ້ໂຊກດີໄດ້ຮັບໄຂ່ ໄຂ່ສອງແຕະ ໝີ່ສອງແກັດ ປາແດກ ແປ້ງນົວ ນ້ຳຕານ ປາແດກ ແປ້ງນົວ ນ້ຳຕານ ພີ່ນ້ອງເອີຍເນາະ ນ້ຳປາ ນ້ຳມັນ ແນວເຮັດກິນແຕ່ງກິນນັ້ນແຫຼະ. ກະມີເຂົ້າແດ່ ແຕ່ວ່າເຂົ້ານີ້ເຮົາຍັງບໍ່ໄດ້ເອົາມານຳເດີ ເພາະວ່າຝົນຕົກ ທຸກຄົນເອີຍເນາະ ຝົນຕົກມັນເດີນທາງຍາກເນາະ ເຂົ້າກໍເລີຍບໍ່ມີບໍ່ໄດ້ເນາະ. ແຕ່ວ່າເວົ້າແຈ້ງເລີຍກໍແລ້ວກັນພີ່ນ້ອງ ຜູ້ໂຊກດີກໍຄືສາວແຕງອ່ອນກັບລູກເພິ່ນ ເພິ່ນຄືຊິບໍ່ຈັກດອກວ່າຕຸສິດຊິເອົາໄປໃຫ້ມື້ນີ້ ເພາະວ່າຕຸສິດບໍ່ໄດ້ເປັນຜູ້ອັບເດດ. ແຕ່ວ່າແມ່ຮັກຂອງຕຸສິດນັ້ນ ທີ່ວ່າຢູ່ປະເທດສະວິດເຊີແລນນະ ລາວໄດ້ເຫັນຄລິບ ລາວໄດ້ເບິ່ງຄລິບຂອງບ່າວບອດ ບ່າວບອດໄປຖ່າຍ ແລ້ວກະເພິ່ນອີ່ຕົນ ແມ່ຮັກຕຸສິດກໍເລີຍເຊື່ອມົກເຊື່ອໃຈ ກໍເລີຍໃຫ້ຕຸສິດເອົາ ທີ່ຈິງອີ່ແມ່ລາວກໍໃຫ້ເອົາເຂົ້າມາໃຫ້ນຳຫັ້ນແຫຼະພີ່ນ້ອງ ແຕ່ວ່າມັນຝົນຕົກ ເຮົາຊ່ວຍເຫຼືອເບື້ອງຕົ້ນສາກ່ອນເນາະ ເປັນອັນນັ້ນຢູ່ໃນກິນ ໝີ່ໄຂ່ແຫຼະເນາະກ່ອນ. ໂດຍ ກະຂອບໃຈເດີ ຂອບໃຈອີ່ແມ່ ຂອບໃຈແມ່ຫຼາຍໆ ຈາກປະເທດສະວິດເຊີແລນ ພີ່ນ້ອງເອີຍເນາະ. ນີ້ແຫຼະ ຕູ້ສິດກະກຳລັງເດີນທາງໄປກັບບ່າວວຽງ. ທີ່ຈິງ ໂດຍ ອີ່ແມ່ບອກຕັ້ງແຕ່ເວົ້າສູ່ບ່າວວຽງຟັງພຸ້ນໃດ໋ ບ່າວວຽງ ແຕ່ເວົ້າເທົ່າໃດ ສອງສາມມື້ນີ້. ມື້ນັ້ນເຮົາໄດ້ໄປ ເຮົາມາໄປຫາທາງແມ່ປຸ້ຍເນາະ. ແມ່ນ. ແລ້ວກໍບໍ່ໄດ້ໄປທາງແມ່ປຸ້ຍ ກ່ອນເພິ່ນກັບແຫຼະ ພີ່ນ້ອງເອີຍ ມື້ເພິ່ນກັບແຫຼະເນາະ. ແມ່ນ. ຫຼັງຈາກເຮົາຈາກກັບເພິ່ນກໍແມ່ນ ເພິ່ນກໍກັບໄປນອນຢູ່ພຸ້ນມື້ນັ້ນ. ຈາກຢູ່ເຮືອນປ້າແອນນະບໍ່? ແມ່ນ. ນີ້ແຫຼະພີ່ນ້ອງເອີຍເນາະ ແຕ່ວ່າກໍເຫັນບ່າວບອດໄປຊ່ອຍໄດ້ສ່ວນໜຶ່ງເນາະ. ແມ່ນ. ຄືເຫັນບ່າວບອດເອົາປາກະປ໋ອງ. ວານນີ້ບໍ່ ຂ້ອຍເຫັນຄລິບ ໜ້າຈະແມ່ນວານນີ້. ແມ່ນໆ ກໍມີໄຂ່ ມີເຂົ້າ ມີຫຍັງຫັ້ນແຫຼະ ແຕ່ວ່າເຮົາກໍໄປສົມທົບເພີ່ມອີກ. ຜູ້ຫຼັກຜູ້ໃຫຍ່ເພິ່ນກໍອີ່ຕົນລູກລາວຫັ້ນແຫຼະ ຫຼັກໆນະພີ່ນ້ອງ ອີ່ຕົນລູກລາວຫັ້ນແຫຼະ ລູກລາວບໍ່ໄດ້ເຂົ້າໂຮງຮຽນ ແລະ ສາວແຕງອ່ອນນີ້ ລາວເປັນຄົນແບບໃດ ເວົ້າຫຍັງລາວບໍ່ຄ່ອຍອັນນັ້ນປານໃດບໍ່? ບໍ່ຄ່ອຍອັນນັ້ນປານໃດ ເວົ້າງ່າຍໆຊະ. ເວົ້າຕົງໆໂລດເນາະ. ເວົ້າຕົງໆໂລດ ແມ່ນ ບໍ່ຕ້ອງເປັນຫຍັງດອກ ແນວລາວເປັນແບບນັ້ນອີ່ຫຼີ ລາວບໍ່ຄ່ອຍເຕັມຮ້ອຍ. ຄືບໍ່ໄປຫາຫັ້ນຫານີ້ ຈັ່ງຊັ້ນຈັ່ງຊີ້ ຈັ່ງຊ່ຳລາວຫັ້ນແຫຼະພີ່ນ້ອງເອີຍ ສະພາບລາວ ແລ້ວໜຶ່ງມາກໍຈຳຄົນພິການກໍວ່າແມ່ນນະພີ່ນ້ອງ. ອັນນັ້ນເນາະ. ແມ່ນ ເຮົາ ແຕ່ວ່າຍັງດີ ແຕ່ວ່າເຮັດຫັ້ນເຮັດນີ້ໄດ້ຢູ່ ຮັບຈ້າງກ່ຽວເຂົ້າກ່ຽວນ້ຳ ແລ້ວມັນເບິດຍາມກ່ຽວ ເບິດຍາມດຳນາ ລາວກໍບໍ່ມີແນວເຮັດ. ໂດຍ. ກັບຍາມກ່ຽວລາວກໍໄປກ່ຽວ ຍາມດຳນາລາວກໍໄປດຳ ແບບນີ້ນະ. ຮູ້ຈັກກໍເຮັດແຕ່ຊ່ຳນີ້ ວຽກງານ ຢູ່ບ້ານນອກບ້ານນາເຮົາເນາະ. ແມ່ນ ບ້ານນອກບ້ານນາເຮົານະ. ຊ້ຳບໍ່ນຳລາວພັດບໍ່ໄດ້ເຕັມຮ້ອຍອີກບາດນີ້. ແມ່ນ. ບໍ່ໄດ້ເຕັມຮ້ອຍ ພີ່ນ້ອງເອີຍເນາະ. ກະນັ້ນແຫຼະ ຄວາມເຫັນຂອງແມ່ຮັກ ກະເລີຍແມ່ຮັກວ່າເອົາໄປໃຫ້ໂລດເນາະ. ໂອເຄ ດຽວຕູ້ສິດກະຊິຈັດແຈງໄປໃຫ້ ຊື້ກະເບິດຫຼາຍເຕີບຢູ່ໃດ໋ ຊື້ກະເບິດຫຼາຍເຕີບ ຍັງເຂົ້າບາດນີ້ ເຂົ້າ ດຽວໃຫ້ຝົນຫ້ວຍຈັ່ງເອົາມາເຂົ້າເນາະ ບ່າວວຽງເນາະ. ໂດຍ. ໃຫ້ຝົນຫ້ວຍກ່ອນເດີພີ່ນ້ອງເດີ ແມ່ເອີຍ ໃຫ້ຝົນຫ້ວຍກ່ອນ ດຽວລູກຊິຈັດແຈງໃຫ້ນຳຫຼັງເຂົ້າ ຄັນເອົາມາກະປຽກແລ້ວຍາມນີ້. ໂອເຄ. ບ້ານໄກບ້ານຫຍັງ ຍັງວ່າເຮົາແລ່ນສະລັດສະແລັດອອກມາໃຫ້ຄາວດຽວ ມັນຈະແກ່ເວີຍ ປຽກ ເນາະ. ມື້ນີ້ລາວເອົາເຄື່ອງໄປຂາຍບໍ່ນະຕຸ ແມ່ນ ຫຼືຊື້ເມືອກິນ? ຊື້ຂາຍເຕັມລົດລະ. ໂອເຄ ທຸກຄົນ ດຽວໄປເຈີກັນຢູ່ແຫຼະ ບ້ານສາວແຕງອ່ອນພຸ້ນເດີພີ່ນ້ອງເດີ ແລ້ວຈັ່ງວ່າກັນໃໝ່. ນີ້ແຫຼະທຸກຄົນ ຕອນນີ້ກຳລັງຊິລົງໄປເຮືອນສາວແຕງອ່ອນ. ໂອ້ ສະບາຍດີ FC ສະບາຍດີເພື່ອນພີ່ນ້ອງເນາະ. ຄົນເນາະ ມື້ນີ້ແວະມາຫາສາວແຕງອ່ອນ. ເວົ້າພຽງໃສ່ໄມ້ຄັນເບັດຂຶ້ນເດ້ ລາວຕຽມຊິຊິດເບັດນີ້ ຮະ. ເຫັນລູກແລ້ວຢູ່ເດ້. ໃຊ່. ສະບາຍດີເດີພີ່ນ້ອງເນາະ ເດີນທາງສະບາຍດີພີ່ນ້ອງເບິດ. ເບິ່ງເດີ ທາງລົງເຮືອນສາວແຕງອ່ອນນະ ຄືບໍ່ເອົາລົດລົງມາເລີຍບໍ່ວຽງ ຮະ ເອົາເລີຍ ເປັນຊິຢາກຫຼັບບໍ່ວຽງເອີຍ ຕາທຶບດຽວນີ້. ໃຊ້ລູກລາວນະ ໄປນຳແມ່ໄປ ເດ້ລູກສາວແຕງອ່ອນນະ ອັນທາງອັນແມ່ ໄປຫຼິ້ນຢູ່ໃສແມ່ເຈົ້າ ທາງໃດ? ໄປ ໄປນຳ ພຸ້ນແຫຼະ ເຮົາກໍໄປພຸ້ນແຫຼະເນາະ. ດຽວຂ້ອຍຊິໄປເຂົ້າຫ້ອງນ້ຳກ່ອນ. ເຈົ້າຊິພາຍ່າງມາພ້ອມລາວໄດ້ບໍ່? ໄປນຳກັນແຫຼະ ບາດຍ່ຽວເລີຍນີ້ ໄປ ຍ່າງໄປອັນ ໄປເບິ່ງເຮືອນສາວແຕງອ່ອນເລີຍກ່ອນ. ໂອ້ ເບິ່ງແດ່ສະພາບຫົນທາງນະ. ພຸ້ນ ຖ່າຍເບົາພຸ້ນ ຫຼັກຮົ້ວພຸ້ນ ພໍ່ວຽງ ຮະ. ຕ້ອງລະບົບລົດໄຖຍັງເຂົ້າມາບໍ່ຢາກໄດ້ນີ້. ເບິ່ງ ດຽວເຂົ້າຫ້ອງນ້ຳກ່ອນພີ່ນ້ອງເອີຍ ຍິງກະຕ່າຍ. ຍິງກະຕ່າຍກ່ອນເນາະ. ແມ່ນ. ພີ່ນ້ອງເອີຍ ຈັກລຸງແກ້ວເພິ່ນຊິໄປໃສອັນນີ້ ນັ່ງຖ້າສາວແຕງອ່ອນຢູ່ລົດ ບໍ່ເຫັນມາຈັກເທື່ອ. ພັດເຫັນລຸງແກ້ວ ລຸງແກ້ວຂີ່ລົດໃໝ່ ປາດໂທ້. ໂອ້ ສາວແຕງອ່ອນກໍແລ່ນມາແລ້ວບາດນີ້. ໂອ້ ພຸ້ນ ສາວແຕງອ່ອນມາແລ້ວ ບໍ່ວຽງເອີຍ. ຜູ້ ຊິໄປໃສລຸງ? ຄາສິໂນ. ຮະ? ຄາສິໂນ. ໄປສະຫວີດບໍ່? ສະບາຍດີ. ສະບາຍດີ. ຄາສິໂນໄປ ເສືອທອງ. ນີ້ບໍ່? ແມ່ນ. ໂທຫານ້ອງຫຼ້າຢູ່ກີ້ນີ້ວ່າ ກຳລັງວ່າຊິເຂົ້າໄປຫາເຈົ້າເດີ ຖ້າສາວແຕງອ່ອນມາກ່ອນ ມາຫາເພິ່ນ ວ່າຊິມາຫຼິ້ນນຳນີ້ແຫຼະ ມັນໄປໃສບໍ່ໄດ້ ໄປຫາຄຳຫຼ້າກໍບໍ່ໄດ້ ທາງຍາກເນາະ. ທາງກໍຍາກລຸງ. ຫາກໂຍບລົງໄດ້ແດ່ເນາະ ມັນຢຸດແດ່ເນາະ. ວ່າຊິໄປລົມມາເລື່ອງຫຼັງຄອກຫຼັງຄາແດ່ແຫຼະ ງົບມັນກໍຍັງບໍ່ໄດ້. ມັນຈະໄດ້ກັບຄືນອີກເດ້. ຮະ? ຈະໄດ້ກັບຄືນອີກບໍ່? ບໍ່ ເຈົ້າໄປວຽກເຈົ້າໂລດ. ໃຜຊະຢູ່ໃນເຂົາ ນ້ອງໝາຍນ້ອງຫຍັງບໍ່? ມັນເຫຼືອແຕ່ນ້ອງເສືອທອງ. ຊິເຂົ້າໄປຫຼິ້ນນຳນ້ອງຖ້ວຍດອກຊະ. ນ້ອງຫຼ້າ ນ້ອງຫຼ້າກໍຢູ່ ຢູ່ນາ. ອອກນາ. ໄປກັບເມຍບໍ່? ແມ່ນ. ເປັນແນວໃດ ໄຄແດ່ແລ້ວບໍ່? ສະຫງົບແດ່ແລ້ວບໍ່? ໂດຍ ກາງຄ່ຳກາງຄືນນະ. ສະຫງົບຢູ່. ຢ້ານວ່າພາກັນນອນບໍ່ໄດ້. ເລື່ອງອັນນັ້ນບໍ່? ແມ່ນ. ບໍ່ມີເດ້. ເລື່ອງແບບວ່າແນວບໍ່ເຫັນບໍ່ມີເລີຍຕິ? ເລື່ອງເຫັນແຕ່ເຂົາເວົ້າ. ສ່ວນຕົວລະບໍ່ທັນໄດ້ພົບ. ເນາະ. ເອົາໄປຊະ ເຈົ້ານາຍ ຝົນຊິຕົກຫ້ຳເຈົ້າ. ໂດຍ. ແຕ່ຈັ່ງວ່າກັນ ດຽວເຮົາຊິເຂົ້າໄປຫຼິ້ນໃນພຸ້ນແຫຼະພີ່ນ້ອງເອີຍເນາະ. ເຂົ້າຫຼິ້ນນ້ອງເສືອທອງ. ແມ່ນໆ. ແລ້ວເພິ່ນຖ້າລໍຖ້າບໍ່ຈິດຢູ່ ຈັກມື້ໃດບໍ່ຈິດຂຶ້ນມາ. ເອົາເດ້ ດຽວຊິເຂົ້າໄປຫຼິ້ນນຳດອກນ້ອງເພິ່ນດອກ. ໃຫ້ລຸງແກ້ວໄປວຽກກ່ອນຊະ ຢ້ານຝົນຕົກຫ້ຳລາວພີ່ນ້ອງ. ຫາກຄືຊິເບິດແລ້ວ ເບິ່ງບາດນີ້ ບາດນີ້ ງວດນີ້ ຈະບໍ່ລຸກ ມັນແລະລູກນີ້ຈະລຸກໜ້າ ມາຕໍ່ອີກ ຕໍ່ອີກຕິ. ແມ່ນ. ໂອເຄລຸງເອີຍ ດຽວໄປຫາສາວແຕງອ່ອນກ່ອນນະ ເພິ່ນມາເດ້. ໂອເຄເນາະ. ໂດຍໆ ສະບາຍດີເດີລຸງເດີ ຄ່ອຍໄປຄ່ອຍມາ. ໂດຍໆ ພີ່ນ້ອງເອີຍ ພໍດີຖາມລຸງແກ້ວ ລຸງແກ້ວລາວກຳລັງຊິອອກໄປພາເມຍລາວໄປຕະຫຼາດ. ແລ່ນມາເລີຍເພິ່ນເຮັດກີ້ນີ້. ແລ່ນ. ສະບາຍດີສາວແຕງອ່ອນ. ສະບາຍດີ. ແລ່ນມາເລີຍ. ຈື່ຂ້ອຍຢູ່ບໍ່? ຈື່. ລາວມີຮອດເຟສຂ້ອຍພຸ້ນໃດ໋ ລາວສົ່ງຍົກໂປ້ໄປເຟສຂ້ອຍ. ເຈົ້າຄືບໍ່ໂທນຳລາວຊັ້ນ? ຮະ? ເຈົ້າຄືບໍ່ໂທນຳລາວ? ເຈົ້າຖືໂທລະສັບໄປນຳຢູ່ບໍ່? ຖືໄປນຳ. ຂ້ອຍກໍລືມເນາະ. ເອົາແຫຼະ. ລາວສົ່ງຫາທາງເພຈໃດ໋ ບໍ່ແມ່ນເຟສບຸກ. ທາງເພຈມັນໂທໄປຢາກໄດ້. ໄດ້ເຂົ້າກິນແລ້ວເນາະ ວານນີ້ເນາະ. ໂດຍ. ໃຜເອົາມາໃຫ້? ບ່າວບອດ. ບ່າວບອດ. ສາວແຕງອ່ອນ ໃຊ້ລູກເດ້ຊະ? ລູກມາຕາມຫຼັງ. ຖ້າລູກລາວມາກ່ອນເວົ້າພຽງ ນັ່ງລົມກັນກ່ອນເນາະ. ນັ່ງນີ້ນີ້ແຫຼະ ນັ່ງນີ້ ໄດ້ຈັ່ງເຂົ້າເຮືອນລາວເນາະ. ແມ່ນ. ໄປຫາໜໍ່ໄມ້ ໄປ ພໍດີລູກໄປນຳວ່າເຂົາມາຫາວ່າ. ແມ່ນບໍ່ ໄປຫາໜໍ່ໄມ້? ເຈົ້າໄປຫາເລາະຜູ້ບ່າວ ຫາເລາະຜູ້ບ່າວວ່າຈັກບໍ່? ຫາເລາະຜູ້ບ່າວ. ບໍ່ມີຜູ້ບ່າວລະ. ສົ້ມກະປຽກ. ອັນນີ້ລົງນ້ຳຫ້ວຍບໍ່ອັນນີ້? ໂດຍ. ລາວໄປຫາໜໍ່ໄມ້ບໍ່ຫຍັງ? ໜ້າສົ່ງລາວປຽກ. ໃຊ້ໜໍ່ໄມ້ຊະ? ໜໍ່ໄມ້ໄປວັງໜຶ່ງ ພໍດີລູກໄປນຳວ່າ ກໍວ່າຊິໄປນະ. ກຳລັງວ່າຊິໄປ ກຳລັງລົງຫ້ວຍເນາະ. ໂດຍ. ກຳລັງວ່າຊິໄປ ເລີຍລູກໄປນຳກ່ອນ ລູກຍ່າງຊ້າເລີຍມານຳຫຼັງ. ລູກລາວບັດກະໂຕຂຶ້ນກວ່າລາວເດ້. ລູກລາວຊິເປັນຄົນສົມບູນເນາະ. ແມ່ນ. ໂດຍ. ສາວແຕງອ່ອນ ເອົາຫຍັງລ້ຽງລູກຄືກຶ້ນແທ້? ກໍຍັງຊິມີຫຍັງບໍ່ ຮະ? ເຂົ້ານີ້ແຫຼະ ຂໍເຂົ້າປັ້ນຫຍັງໃຫ້ເພິ່ນນີ້ແຫຼະ. ບໍ່? ບໍ່ມີຫຍັງດອກ. ລາວກິນຫຼາຍບໍ່? ໂດຍ. ເຄີຍບໍ່ມາຂໍເຂົ້າວັດນີ້ ເຂົ້າວັດກິນ? ຍັງບໍ່ເຄີຍ. ຮະ? ຍັງບໍ່ເຄີຍ ບໍ່ໄດ້ເຄີຍມາຂໍເຂົ້າວັດຈັກເທື່ອ. ມີແຕ່ຂໍນຳເຮືອນຄົນບໍ່? ໂດຍ. ຂໍຕາມເຮືອນຄົນ. ຕາມເຮືອນຄົນເນາະ. ໂດຍ. ຂໍເຂົ້າລ້ຽງລູກພີ່ນ້ອງເອີຍ. ບໍ່ໄດ້ຜູ້ເອີ້ນລູກເຈົ້າມາພີ້ເດີ. ຫັ້ນນະ ຍ່າງມາໄດ້ສຽງເກີບສວດໆໆມາເລີຍ. ໃສ່ເກີບໃໝ່ ເກີບມັນຂາດ ບໍ່ມີເຮົາເກີບໃສ່. ຄືບໍ່ຊື້ໃຫ້ລູກ? ບໍ່ມີເງິນນີ້ແຫຼະ. ເອົາແລ້ວ ເອີ້ນມາໄດ້ໄໝ? ອ້າຍ ມາພີ້ລູກ ມາໄວ້ ມາພີ້. ອັນນີ້ກໍໃສ່ເກີບຫຼານ ລູກໃສ່ແລ້ວກໍໃສ່ເກີບຫຼານ ຢືມໃສ່ເກີບຫຼານ. ຢືມເກີບຫຼານໃສ່. ໂດຍ. ມາພີ້. ສະບາຍດີ. ໃຫຍ່ເລີຍເດ້ມາປີນີ້ ຜົມນີ້ຄືຕັດຫົວໂລ້ນໃຫ້ຕະຫຼອດແທ້. ຕັດແລ້ວ. ເປັນຈັ່ງໃດຄືຕັດແບບນີ້ຕະຫຼອດ? ຜົມຍາວແລ້ວມັນ ຫົວມັນເປື່ອຍແລ້ວຈະຕັດ. ຖ້າມີຜົມແດ່ຫົວເປື່ອຍໂລດ. ໂດຍ. ສະຫົວດຸໆແດ່ເດີ ສະເດີ. ສະແລ້ວ. ໃຫຍ່ເລີຍເດ້ມາປີນີ້ ຊິເປັນສາວເລີຍເດ້ພີ່ນ້ອງ. ວ່າຊິລົງໂຮງຮຽນ ບໍ່ມີເຄື່ອງນຸ່ງນະ ບໍ່ມີເຄື່ອງ ບໍ່ມີເງິນຊື້ເຄື່ອງໃຫ້ເພິ່ນ. ເພິ່ນລົງໂຮງຮຽນ ເພິ່ນຍັງບໍ່ໄດ້ເຂົ້າໂຮງຮຽນບໍ່? ໂດຍ. ອ້າວ ແຕ່ເກົ່າໄດ້ຊະ ສະແດງວ່າ ເກົ່າກໍບໍ່ໃຫ້ເຂົ້າກໍບໍ່ເຂົ້າ ບໍ່ມີເຄື່ອງ ແບບໝູ່ບໍ່ໄດ້ເຄື່ອງ ມັນບໍ່ໄດ້ແລ້ວ ບໍ່ຢາກລົງ. ອໍ. ລາວບໍ່ມີເຄື່ອງນຸ່ງເຂົ້າໂຮງຮຽນ ລາວເລີຍບໍ່ກ້າໄປ. ໃສໂຮງຮຽນທາງໃດ? ໄທຢູ່ມັນໃກ້ເຮືອນຢູ່ເນາະ ທາງນີ້. ຢາກເຂົ້າຢູ່ໂຮງຮຽນນ້ອຍ? ເຂົ້າຫ້ອງໃດແລ້ວນີ້? ຫ້ອງ ປ.2. ຫ້ອງ ປ.2. ໂດຍ. ຈົນໃຫຍ່ແລ້ວເນາະ. ແມ່ນໆ. ຊິບໍ່ທັນໝູ່ໃດຈະໜ້ອຍນະ. ທີ່ ປ.5 ຫຼືວ່ານັ້ນແຫຼະເນາະ ປ.5 ຫຼືວ່າຢາກຂຶ້ນ ມ. ໄດ້ບ້ານເຮົາເນາະ. ແມ່ນ. ບ້ານເຮົາຢາກຂຶ້ນ ມ. ໄດ້ຊ່ຳ. ຈັກປີແລ້ວປີນີ້? ສາມ. ຮະ. 3 ປີແລ້ວ. ມ.1 ແລ້ວ ມ.1 ມ.2 ແລ້ວປານນີ້. ລູກຂ້ອຍ 10 ປີກໍຍັງ ມ.1. ນີ້ແຫຼະພີ່ນ້ອງ ນີ້ແຫຼະມັນເປັນຍ້ອນສະພາບຄອບຄົວນີ້ແຫຼະ ປັດໄຈຫຼັກ ສະພາບຄອບຄົວ ສິ່ງແວດລ້ອມ ຄອບຄົວບໍ່ມີ ຄອບຄົວທຸກຍາກ ແມ່ລ້ຽງດ່ຽວ ອັນນີ້ກະແບບດຽວກັບຄຳຫຼ້າ ແຕ່ວ່າອັນນີ້ຍັງໄຄແດ່ ອັນນີ້ເວລາສາວແຕງອ່ອນຢາກໄປຫາຢູ່ຫາກິນກະ ລູກລາວກະໃຫຍ່ແລ້ວເດ້. ແມ່ນ ໄຄຢູ່. ໄຄກວ່າຄຳຫຼ້າ. ແຕ່ວ່າອັນນີ້ພັດບໍ່ແຂງແຮງຄືຄຳຫຼ້າ ຜູ້ແມ່ພັດ ບໍ່ປານໃດ ເວົ້າງ່າຍໆ. ສຸຂະພາບ ສະພາບກາຍ ສຸຂະພາບນັ້ນກໍບໍ່ປານໃດ. ເຈົ້າຮູ້ຈັກຢູ່ບໍ່ ບ່າວຄຳຫຼ້າ? ຈັກ ເຫັນໃນຄລິບອັນນັ້ນເບິ່ງ. ຈະເບິ່ງຢູ່ບໍ່? ໂດຍ. ເຫັນໃນຄລິບບໍ່? ໂດຍ. ເບິ່ງຄລິບບ່າວວຽງບໍ່? ບ່າວບອດ ບ່າວຫຍັງເບິ່ງເບິດ. ເບິ່ງເບິດ. ບ່າວແຊນຫຍັງ. ເບິ່ງເບິດຄູ່ຄົນເນາະ. ໂດຍ. ແຕ່ບໍ່ເຄີຍເຫັນຕົວຈິງຈັກເທື່ອບໍ່? ບໍ່ເຄີຍ. ເຫັນໃນຮູບຕິ ເຫັນໃນໂທລະສັບ. ເທ່ຢູ່ບໍ່? ເທ່ບໍ່ ບ່າວຄຳຫຼ້າ? ຈັກນຳ. ລາວກໍເຂີນເດີນາງ ຄຳຫຍອກ ເວົ້າຫຍອກລາວ ລາວເຂີນ. ຈ້ອຍເຂົ້າມາຢູ່ບໍ່ຊ່ວງ? ບໍ່ເຫັນເຂົ້າມາ. ລາວໄປໃສເນາະ? ຈັກ. ເກົ່າບ່າວຈ້ອຍແລ້ວມາຫາເຈົ້າເລື້ອຍແຕ່ເກົ່າເນາະ. ໂດຍ. ບ່າວຈ້ອຍກັບບ່າວບອດນີ້ແຫຼະ ມາຫາສາວແຕງອ່ອນເລື້ອຍ. ບ່າວບອດໄດ້ຫຍັງແດ່ມາຝາກວານນີ້? ເຂົ້າ ໝີ່ ໄຂ່ ແປ້ງນົວ ມັນທອດ ປອງປາເພິ່ນວ່າ. ເອົາແຫຼະ ໄດ້ຫຼາຍແທ້ເນາະ. ໂດຍ. ເຈົ້ານອນຢູ່ບໍ່ເຮືອນ? ເຈົ້ານອນຢູ່ເຮືອນບໍ່? ນອນຢູ່ເຮືອນຫັ້ນແຫຼະ. ເພິ່ນຄັນຕີນເພິ່ນແດ່ເນາະ ນຳຄັນກິນຕີນ. ຄັນກິນຕີນ. ນຳຄັນຕີນ. ຄືຮົກແທ້ຊະເຮືອນນະ ຮະ? ເອົາລົງລູກ ຂາເຈົ້ານະ. ລາວຮູ້ຈັກໃດ ບ່າວວຽງ. ບາງກີ້ນີ້ລູກລາວເອົາຂາຂຶ້ນ ລາວກໍເຕາະຂາລູກລາວ. ຄ່ອຍເຕາະ. ຕ້ອງບອກລູກນຳໄດ້ ຖ່າຍຄລິບຢູ່. ຕັ້ງໃຈດຽວເບິ່ງກ້ອງເບິ່ງຫຍັງຈະດີ ບໍ່ຕ້ອງດຽວໄປພຸ້ນ ແລ້ວກໍບໍ່ຕ້ອງສົນກັບຄົນອື່ນ. ລາງເທື່ອມີເດັກນ້ອຍນະ ເຈົ້າ ເວລາເພິ່ນຖ່າຍຄລິບນະ ຂ້ອຍເຫັນເລື້ອຍຢູ່ ເຈົ້າຢ່າໄປຫຍອກຄົນອື່ນ. ລາວຮູ້ຈັກເຈົ້າ ຮູ້ຈັກໂດຍເດ້. ທາງເພິ່ນ ຜູ້ແມ່ລາວນີ້ຈັກຄວາມຢູ່ເດ້ພີ່ນ້ອງເອີຍ. ລາວຮູ້ຈັກເຈົ້າ ຮູ້ຈັກໂດຍ ແລ້ວກໍຮູ້ຈັກພ້າວຄືພ້າວ ແລ້ວກໍແລ່ນມາໂລດກີ້ນີ້. ເຫັນແລ່ນມາ ແຕ່ຜູ້ບໍ່ແລ່ນກໍໄດ້ ຈັກໜ້ອຍລົ້ມເປັນລົມເດ້. ເຕັກອີກເນາະ. ຄ່ອຍຍ່າງເອົາ ຖ້າຢູ່ດອກ ມາຮອດພີ້ເດ້. ຮູ້ຢູ່ບໍ່ວ່າຂ້ອຍມາຫຍັງມື້ນີ້? ບໍ່ຮູ້ແລ້ວ. ບໍ່ຮູ້. ລາວບໍ່ຮູ້ ບ່າວວຽງ. ມາຫຼິ້ນນຳເດ້ ໄດ້ຍິນຂ່າວວ່າ ຂອງຢູ່ຂອງກິນກໍເບິດວ່າ ເຂົ້ານ້ຳສຳປາ. ມີວ່າຕິ. ແມ່ນ. ຫາຂໍເຂົ້າຢູ່ແຕ່ລະມື້ວ່າເນາະ. ໂດຍ. ຍາມນີ້ແບບບໍ່ມີວຽກເຮັດ ເວົ້າງ່າຍໆຊະເນາະ. ແມ່ນ. ປົກກະຕິໄດ້ເຮັດວຽກຫຍັງຊະ? ໄດ້ເຮັດວຽກຢູ່ ບັດນີ້ຄັນຮອດຍາມໄປດຳນາ ໄປດຳນາ. ເອີ ເຂົ້າ ເອີ ຍາມນີ້ມັນບໍ່ມີວຽກໄດ໋ ຍາມນີ້ເນາະ. ໂດຍ. ວ່າແນວວ່າຊິເສຍຫຍ້າເຮືອນນະ ແບບຝົນຕົກແລ້ວບໍ່ໄດ້ເສຍ. ເສຍໄດ້ໜ້ອຍໜຶ່ງ ພໍດີຝົນຕົກໃສ່. ຈັ່ງໃດເຮົາ ຍາມນີ້ມັນບໍ່ແມ່ນຊິວ່າຊິເປັນຕາເສຍນະ ມັນເປັນນ້ຳບວມ ເຮືອນເຈົ້ານະມັນຕ່ຳໂພດ. ເສຍມັນກໍຂຶ້ນຄືເກົ່າເນາະ. ແມ່ນ. ເຮົາປະຫຍ້າໄວ້ແຫຼະ ເອົາໄວ້ຢຽບເນາະ. ແມ່ນ. ເອົາຫຍ້າໄວ້ຢຽບ ຄັນເຮົາເສຍອອກແລ້ວມັນເປັນຄືເຮືອນປ້າແອຫັ້ນເນາະ. ໂດຍ. ຫຍ້າອີກບວມ ບວມແຮງພີ່ນ້ອງເອີຍ ຕອນນີ້ກໍຍັງບວມ. ເອົາຊິໃຫ້ເຂົາເຮັດຮົ້ວໃຫ້ວ່າຝົນຕົກ. ເປັນຈັ່ງໃດຮົ້ວຄືວ່າລົ້ມລົງເບິດຄັກແທ້? ລົ້ມ ຈັກມັນເປັນຫຍັງມັນລົ້ມ. ພັງຕື້ນບໍ່? ແມ່ນ ຈ້າງເຂົາແບບ ເຂົາຢາກໄດ້ແພງ ແບບບໍ່ມີເງິນຈ້າງ. ໃຜ? 200,000 ແລ້ວຈ້າງເຂົາ. ຈ້າງແຕ່ກີ້ນະ? ແມ່ນ. ແລ້ວເຈົ້າຂຸດເອງເຈົ້າບໍ່ນັ້ນນະ? ເຂົາຫັ້ນລະຂຸດ. ຈ້າງເຂົາແລ້ວເຂົາຂຸດເອງເຂົາ. ຈ້າງແລ້ວຫາເຂົາເຮັດ ລັກໄກ່ເຮັດນະ. ເວົ້າງ່າຍໆວ່າເຮືອນບໍ່ມີຜູ້ຊາຍ ບໍ່ມີຄົນຈຶ່ງ ບໍ່ມີຄົນເບິ່ງ ບໍ່ມີຄົນຫຍັງ ກໍເລີຍມັນບໍ່ຈັກເນາະ. ຄຳຝັງເລິກນະມັນບໍ່ລົ້ມດອກ ມີແຕ່ຕາຂ່າຍຊິ. ຝັງຕື້ນໆນະ. ຝັງແບບຄຶງໄວ້ ເຮັດແດ້ວຮີດໄດ້ຊີ້ນະ ເວົ້າງ່າຍໆ. ຜູ້ໃຫຍ່ບໍ່ຊ່ອຍຕອນນັ້ນກະ? ແມ່ນ. ແມ່ນຊ່ອຍ ພະນັກງານເພິ່ນຊ່ອຍ ນ້ຳກໍເພິ່ນຊ່ອຍ. ຊ່ອຍ ມີແຕ່ຂອງຜູ້ໃຫຍ່ເບິດແຫຼະ ຊ່ອຍນຳມັນ. ນຳມັນນະຕິ? ແມ່ນ. ລາວຢູ່ໃນໃດສະກັບຜົວເຈົ້າແຕ່ກີ້? ຢູ່ແບບນີ້ແຫຼະ ຢູ່. ມີລູກບາດນີ້ເນາະ. ບໍ່ໄດ້ຝັນເຫັນລາວບໍ່ຄຸມື້? ບໍ່ໄດ້ຝັນເຫັນລາວ. ສະໝ້ອຍຢູ່ບໍ່? ໂດຍ. ເອີ ສະໝ້ອຍຢູ່. ເຈົ້າກໍລົງວັດລົງວາຢູ່ບໍ່? ບໍ່ໄດ້ລົງ. ຮະ? ບໍ່ໄດ້ລົງ ບໍ່ມີເງິນລົງນີ້ແຫຼະ. ເອີ ລຳພັງຊິຫາຢູ່ຫາກິນໃສ່ປາກຕົວເອງນີ້ກໍຍັງຍາກເນາະ. ແມ່ນ. ເອີຍ ຜູ້ເປັນລູກເປັນຜົວນີ້ ຕ້ອງດົນໆໄດ້ເທື່ອໜຶ່ງເດ້ເນາະ. ໂດຍ. ໄປກິນນີ້. ຄັນວ່າອັນນັ້ນມີແທ້ກໍບໍ່? ແມ່ນ. ອັນໂລກວິນຍານມີແທ້ກໍເນາະ. ແມ່ນ. ຊ່ວງນັ້ນຄືເບົາດີບໍ່ ເຮັດບຸນໃຫ້ຕອນນັ້ນເນາະ? ເພິ່ນເຮັດຢູ່ນີ້ບໍ່ ຄືເຮັດວັດໃນພຸ້ນ? ເຮັດວັດນີ້ບໍ່? ເພິ່ນເຮັດກອງບຸນຫວ່າງໜຶ່ງຫັ້ນເນາະ. ເຫັນໃນຄລິບຢູ່ ໃຫ້ປະຕູສຸນທອນ ພີ່ນ້ອງເອີຍ. ທາງແມ່ໆ FC ເພິ່ນກໍຄືຊິເຂົ້າໃຈແບບນີ້ແຫຼະ ຢ້ານວ່າ ຢ້ານລາວບໍ່ໄດ້ກິນໄດ້ຫຍັງ ຍ້ອນວ່າລູກເມຍບໍ່ໄດ້ລົງ ຍ້ອນຄິດແຫຼະ ຫາລ້ຽງຕົວເອງກໍບໍ່ກຸ້ມແບບນີ້ນະ. ບໍ່ກຸ້ມ. ລຳພັງຊິລ້ຽງລູກລາວກັບລາວ ລາວກໍຍັງບໍ່ຈັກ ບໍ່ກຸ້ມດອກ. ແມ່ນ ບໍ່ລອດນະພີ່ນ້ອງ ກໍເລີຍອັນນັ້ນ. ລາວ ແຕ່ວ່າຂ້ອຍມັກທີ່ວ່າລາວຈັກຄວາມແຫຼະ ສາວແຕງອ່ອນ. ລາວນັ້ນ ແລ້ວລູກລາວນີ້ຍັງບໍ່ຈັກ ລູກກໍຈັກຊິພໍໆກັນແບບດຽວກັບແມ່ ບໍ່ຈັກລູກ. ເບິ່ງໄປເບິ່ງມານີ້ຕິ. ແມ່ນ. ຫາກຮ່າງກາຍສົມບູນຊື່ໆເນາະ. ແມ່ນໆ. ແຕ່ວ່າລາວຊິແບບສະກິດລູກລາວໃຫ້ຕັ້ງໃຈຖ່າຍຄລິບ ໃຫ້ຕີງວ່າຫຍັງ ຄືວ່າເດັກນ້ອຍ. ຢ່າໄປຖືສາເດີຜູ້ໃຫຍ່ ອັນນ່າ ແມ່ໆ FC ເອີຍ ຄ່ອຍບອກໄປ ເທົ່າລາວກໍຍັງບໍ່ໃຫຍ່. ຄຳວ່າແບບວ່າລາວນັ້ນ ອັນນີ້ຈະປີ ລາວ 13 ປີແລ້ວ ມັນເລີ່ມໃຫຍ່ເລີ່ມຫຍັງ ລາວຊິບໍ່ຕັດຮອດຫົວໂລ້ນອີກເນາະ. ຢ່າຕັດໃຫ້ລາວຫຼາຍຫົວໂລ້ນກໍໄດ້ ລາວເປັນສາວ ແລ້ວ. ບໍ່ຄ່ອຍສະຫົວບໍ່ຈັກ ສາວແຕງອ່ອນແຕ່ກີ້. ສະຢູ່. ສະຢູ່ບໍ່? ໂດຍ. ອໍ. ສະດຸໆ ເງິນກະຊື້ຊອງລະພັນ ມັນມີເປັນຊອງຢູ່ເດ້ ຊອງ 500 ຊອງລະພັນ. ຊອງລະພັນ. ຊອງລະພັນບໍ່ດຽວນີ້? ແມ່ນ. ບໍ່ໄດ້ແລ້ວ 500 ເນາະ. ບໍ່ໄດ້ແລ້ວເດເນາະ ສາວແຕງອ່ອນ. ຢ່າສະຫົວ. ຈຳຊອງນິ້ວໄດ້ຊອງລະພັນນະບໍ່? ໂດຍ. ແຕ່ກີ້ຊອງ 500 ບັດນີ້ມັນຂຶ້ນແລ້ວບັດນີ້. ເອົາ ມື້ວານນີ້ເພິ່ນກໍໄດ້ເທິງເຂົ້າ ໄດ້ເທິງຫຼາຍແນວ. ເອົາອີກຢູ່ບໍ່ ສາວແຕງອ່ອນ? ເອົາອີກແລ້ວຄັນໄດ້. ຄັນມີເອົາບໍ່? ອັນຜູ້ໃຫຍ່ເອົາໃຫ້. ໂດຍ. ເນາະ. ໂດຍ. ເອີ ເປັນແມ່ຈາກປະເທດສະວິດເຊີແລນເດີ ສາວແຕງອ່ອນເດີ. ໂດຍ. ຄຳໃຫ້ຫຼາຍ ເຈົ້າຊິຖືເຂົ້າເມືອໄດ້ບໍ່ເຮືອນເຈົ້າ? ເຂົ້ານະ. ຫາ ຈັກມີຫຍັງແລ້ວ. ກໍເຂົ້າແລ້ວບໍ່ໄດ້. ເຂົ້າໄດ້ ຄ່ອຍເອົາເຂົ້າເນາະ ກັບລູກເນາະ. ໂດຍ. ບໍ່ໄດ້ກໍຄ່ອຍມາເອົາໄດ້ຢູ່. ອ່ະ ເບິ່ງພີ່ນ້ອງເນາະ. ແຕ່ບໍ່ໃສ່ຕົວຈິງ. ຮະ? ເຈົ້າຊິແບກແຕ່ພີ້ໄປພຸ້ນໄດ້ບໍ່? ຕອນນັ້ນນະໄດ້ອັນ ນ້ອງ ນ້ອງຫຍັງກໍ ນ້ອງຈ້ອຍກັບ ນ້ອງຈ້ອຍແບກຕອນນັ້ນເນາະ ນ້ອງຈ້ອຍກັບນ້ອງຫຼ້າ ນ້ອງຫຼ້າ ແຕ່ວ່ານ້ອງຈ້ອຍເປັນຄົນແບກ ນ້ອງຈ້ອຍຕັ້ງໃສ່ຫົວເລີຍ ຕະກີ້ຮະ ແມ່ນ ລົດຂ້ອຍຈອດຢູ່ເທິງເດ້ພີ່ນ້ອງ ແບກລົງບາດນີ້ ຕອນຂ້ອຍເອົາມາໃຫ້ລາວຊ່ວງໜຶ່ງກໍເຂົ້າກິນລາວເບິດແຫຼະ ແມ່ອັນນັ້ນໃຫ້ເອົາມາໃຫ້ ເອົາ ຈັດເລີຍບໍ່ວຽງ? ເອີ ຈັດເລີຍບໍ່? ແມ່ນ ຈັດກະ ແຕ່ລາວແບກເອງໄດ້ ຊິເອົາ ເອີ ເອົາລົງມານີ້ເດ້ນີ້ ເອົາລົງມາຕັ້ງຢູ່ນີ້ ຖ່າຍຄລິບຖ່າຍຫຍັງລົງບ້ານພ້ານຳນີ້ແຫຼະ ນີ້ ບໍ່ໄດ້ລົງໄປລົງຢູ່ຜູ້ເຮືອນລາວ ມັນຈັ່ງໃຫ້ FC ເຫັນເຮືອນ ເອີ ເນາະ ຈັ່ງ ໄປ ຊາມາພີ້ ສາວແຕງອ່ອນ ລູກ ຖື ຊ່ອຍກັນເດີ ສອງແມ່ລູກ ເອີ ໃຊ້ບາດ ເຂົ້າວ່າແນວມັນໜັກເນາະ ເອີ ຄືວ່າມີໂຕໃນລົດນຳບໍ່ ບໍ່ວຽງ ຫຼືວ່າໄວ້ທາງຫຼັງເບິດບໍ່? ທາງຫຼັງເບິດເດ້ເນາະ ທາງຫຼັງເບິດ ບໍ່ໄດ້ໄວ້ນະ ເດີພີ່ນ້ອງ ຢູ່ທາງຫຼັງພີ້ນະເບິດ ພີ່ນ້ອງເອີຍເນາະ ດຽວເບິ່ງຊິໄຂປະຕູໃຫ້ລາວກ່ອນບາດນີ້ເນາະ ຂ້ອຍຊິຝາກເພື່ອນຂ້ອຍໜ້ອຍໜຶ່ງ ເອີ ພີ່ນ້ອງສຳບາຍດີທຸກຄົນ ເອີ ອັນນີ້ຄືຄອບຄົວ ອີກຄອບຄົວໜຶ່ງຢູ່ບ້ານຫຍັງບໍ່ວຽງ? ບ້ານຫຍັງບ້ານເຈົ້າ? ໂພນສະຫວ່າງ ໂພນສະຫວ່າງ ເປັນແມ່ລ້ຽງດ່ຽວ ຜົວເພິ່ນເສຍຊີວິດ ຈັກປີແລ້ວ? 30 ສາມ ລາວເສຍມາອັນໃດ? ເອີ ເນາະ 2 ປີເນາະ 2 ປີ ເຈົ້ານະ 30 ບໍ່? ໂດຍ ແມ່ນບໍ່ວຽງ? ແມ່ນກວ່າບໍ່? ຈັ່ງວ່ານີ້ແຫຼະ ລາວ ຂ້ອຍກໍບໍ່ຢາກຄືກັນ ມື້ນີ້ເຮົາກໍໄດ້ ຕຸສິດກໍໄດ້ຮັບໜ້າທີ່ ໄດ້ຮັບໂອກາດຈາກແມ່ຮັກຢູ່ປະເທດສະວິດເຊີແລນ ພີ່ນ້ອງເອີຍເນາະ ທີ່ຜູ້ດຽວກັນທີ່ຊື້ໂຕະໃຫ້ຄຳຫຼ້າໄດ້ບໍ່ວຽງ? ໂດຍ ຜູ້ຊື້ໂຕະແດ່ ແລ້ວກໍຜູ້ຕັ້ງເສົາເຮືອນໃຫ້ຄ່າຕັ້ງເສົາມາຫຍັງຕ່າງໆຫັ້ນແຫຼະ ຂອງຄຳຫຼ້ານະ ພີ່ນ້ອງເອີຍເນາະ ເພິ່ນໃຫ້ຂ້ອຍມາຫາ ແລະ ເອົາແນວຢູ່ແນວກິນມາໃຫ້ເຈົ້າ ມາຊ່ອຍເຈົ້າເດີ. ໂດຍ ດີໃຈຢູ່ບໍ່? ດີໃຈ ເອີ ລູກເພິ່ນກໍຍິ້ມເບິ່ງເອົາເນາະ ເບິ່ງບາດນີ້ ໜຶ່ງ ສອງ ສາມ ຮຶບ ນີ້ພີ່ນ້ອງເອີຍເນາະ ຂະໜົມນະ ຂອງນ້ອງລູກຄຳຫຼ້າໄດ້ຂະໜົມ ຂະໜົມເດີ ເອົາຂະໜົມມາກ່ອນພີ່ນ້ອງເອີຍເນາະ ເດີ ນີ້ແມ່ນຕົວນີ້ ຊື້ໄປໃຫ້ທ້າວແມັກກັບອັນ ລູກໄອ້ຂຶ້ນ ລູກໄອ້ຂຶ້ນ ອັນນີ້ ນີ້ເດີ ປາແດກ ປາແດກ ແປ້ງນົວ ນ້ຳຕານ ປາກະປ໋ອງ ນ້ຳມັນ ມີໄຂ່ ນີ້ ນີ້ ໄຂ່ກະສອງແຕະ ໄຂ່ກະ ມີກະສອງແກັດ ເອົາບໍ່? ເອົາ ເອີ ເອົາ ແລ້ວກະໃຫ້ເພິ່ນເອົາ ຊິໃຫ້ເພິ່ນຫິ້ວລົງໄດ້ກັບລູກເພິ່ນ ພີ່ນ້ອງ ຊິເອົາລົງໄດ້ບໍ່? ຕ້ອງໄດ້ ເພາະວ່າເຮົາບໍ່ໄດ້ເອົາໂຕໜັກປານໃດເດ້ເນາະ. ແມ່ນໆ ເຂົ້າດຽວມານຳຫຼັງ ໂດຍ ເພາະວ່າມັນຝົນຕົກພີ່ນ້ອງ ກັບອີກຢ່າງເຂົ້ານັ້ນ ບ່າວບອດເອົາມາໃຫ້ແລ້ວເດ້ເນາະ ບ່າວວຽງເນາະ. ແມ່ນ ແລ້ວກະດຽວໃຫ້ມັນແດດມັນຫຍັງກ່ອນ ແລ້ວເຮົາຈັ່ງເອົາມານຳຫຼັງເຂົ້າ ອັນນີ້ເອົາເປັນເບື້ອງຕົ້ນກ່ອນ. ໂດຍ ຂອງຢູ່ຂອງກິນ ຂອບໃຈແມ່ຈາກສະວິດເຊີແລນແດ່ ສາວແຕງອ່ອນ ນົບມືຂຶ້ນອີ່ຫຼະ ນ້ອງອ້ອຍ. ຂອບໃຈເດີ ແມ່ຫຍັງ ແມ່ ບໍ່ ເພິ່ນບໍ່ບອກຊື່. ຂອບໃຈເດີ ແມ່ເອີຍ ຊີ້ລະ ແມ່ເອີຍ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ປອດໄພໄປທາງໃດກະໃຫ້ເບິ່ງລູກເບິ່ງຫຼານນີ້ແຫຼະ ລ້ຽງລູກຜູ້ດຽວຊະ ໃຫ້ເພິ່ນລ່ຳເພິ່ນລວຍເນາະ ເພິ່ນລ່ຳເພິ່ນລວຍ. ສາທຸ ເອົາ ບາດນີ້ ໄປ ພີ່ນ້ອງ ສາວແຕງອ່ອນກັບລູກຊິເອົາເມືອໄດ້ບໍ່? ເອົາເບິ່ງດູ ເຈົ້າກໍແບ່ງກັນ ຄັນເອົາເມືອບໍ່ໄດ້ ຢ່າເຮັດໄຂ່ຕົກແຕກເດ້. ໄປແລ້ວພີ່ນ້ອງເອີຍ ເອີ ຕາມຄລິບຕໍ່ໄປຢູ່ເຮືອນລາວບັດນີ້ພີ່ນ້ອງເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ຝາກກົດໄລກົດແຊຄືເກົ່າເນາະ. ສະບາຍດີເນາະ. ເອົາ ບາດນີ້